ຫຼັງຈາກທີ່ເຮົາໄດ້ຕິດຕັ້ງໂປຣແກຣມ SketchUp ເປັນທີ່ລຽບຮ້ອຍແລ້ວເນາະ, ວິດີໂອນີ້ເຮົາຈະມາແນະນຳກ່ຽວກັບການໃຊ້ຄຳສັ່ງແຕ້ມພາບສອງມິຕິ. ກ່ອນຈະແຕ້ມພາບສາມມິຕິໄດ້ ຕ້ອງແຕ້ມສອງມິຕິກ່ອນ, ເຊິ່ງຄຳສັ່ງສອງມິຕິລວມເອົາຢູ່ໃນນີ້ເນາະ, ໃນທັງໝົດນີ້ເນາະ. ມີລາຍ ມີຟຣີແຮນເນາະ. ຄຳສັ່ງລາຍແມ່ນການແຕ້ມເສັ້ນ, ຄຳສັ່ງຟຣີແຮນແມ່ນແຕ້ມຕາມໃຈ, ສ່ວນເຣັກແທງເກິນແມ່ນແຕ້ມແບບສີ່ຫຼ່ຽມ. ໃນທີ່ນີ້ຂ້າພະເຈົ້າຊິແນະນຳລາຍ ແລະ ຟຣີແຮນກ່ອນ. ຄັນຊັ້ນເຮົາມາເລີ່ມແຕ້ມນຳກັນເລີຍ. ລາຍແມ່ນ Draw edge from point to point ໝາຍຄວາມວ່າເລີ່ມຈາກຈຸດທີໜຶ່ງ. ຢ່າງເຊັ່ນ ຂ້າພະເຈົ້າກົດທີ່ນີ້ເນາະ, ແນວແກນສີຂຽວ ເລີ່ມໄປຫາຈຸດທີສອງ, ຈາກນັ້ນກົດຈາກຈຸດທີສອງໄປຫາຈຸດທີສາມ ຕາມແນວແກນສີແດງ ແກນ X. ຈາກນັ້ນກົດຈາກແນວຈຸດທີສາມມາຫາຈຸດທີສີ່ ແລ້ວກົດຈາກຈຸດທີສີ່ ກົດທີ່ມັນມາບັນຈົບກັນ ຈະເກີດເປັນໜ້າຕັດຂຶ້ນມາ ເອີ້ນວ່າພາບສອງມິຕິ. ຈາກນັ້ນຖ້າເຮົາຕ້ອງການຍົກເລີກຄຳສັ່ງ ໃຫ້ກົດມາທີ່ Selection ຈະອອກຈາກຄຳສັ່ງລາຍ. ຫຼືໃນກໍລະນີໜຶ່ງ ຖ້າຫາກວ່າເຮົາກົດທີ່ຮູບດິນສໍແລ້ວ ຮູບຄຳສັ່ງລາຍ ເຮົາຕ້ອງການຢາກອອກຈາກຄຳສັ່ງດິນສໍ ໃຫ້ເຮົາກົດທີ່ປຸ່ມຍະວ່າງຢູ່ໃນແປ້ນພິມ ຫຼື ສະເປດບາຍາວໆໜຶ່ງຄັ້ງ. ກົດໜຶ່ງຄັ້ງ ມັນກໍຈະອອກໄປເປັນ Select ຄືເກົ່າ. ອີກຄຳສັ່ງໜຶ່ງ ຖ້າເຮົາຕ້ອງການລົບ ໃຫ້ເຮົາກົດ Select ກ່ອນ, ຈາກນັ້ນກົດທາສີເລືອກເອົາ, ທາສີເລືອກເອົາ ແລ້ວກົດທີ່ຢາງລົບ, ຄລິກເມົາສ໌ ຫຼືກົດເມົາສ໌ເບື້ອງຊ້າຍຄ້າງໄວ້, ລູບໄປຕາມເສັ້ນທີ່ເຮົາຕ້ອງການລົບທຸກເສັ້ນ ແລ້ວກໍວາງເມົາສ໌. ພຽງເທົ່ານີ້ ຮູບທີ່ເຮົາສ້າງຂຶ້ນມາກໍຈະຫາຍໄປ. ຄຳສັ່ງທີສອງ ເຮົາເຂົ້າໄປທີ່ຟຣີແຮນ ເອີ້ນວ່າການແຕ້ມຮູບຕາມໃຈ ໂດຍການຄລິກ ຫຼືວ່າແດຣກເມົາສ໌ເນາະ, ແດຣກກິ້ງເມົາສ໌ເນາະ, ກົດທີ່ຟຣີແຮນ. ຈາກນັ້ນເຮົາຕ້ອງການແຕ້ມ ຢ່າງເຊັ່ນ ເຮົາຊິແລນສະເຄບອັນໃດອັນໜຶ່ງຂຶ້ນມາ ໃຫ້ບັນຈົບກັນ ມັນກໍຈະໄດ້ຮູບພາບຂຶ້ນມາຕາມທີ່ເຮົາວາດໄວ້ເນາະ. ຖ້າຫາກວ່າຮູບພາບບໍ່ຈອດກັນເນາະ ມັນຈະບໍ່ເປັນເຟສຂຶ້ນມາ, ເຮົາຕ້ອງລະໃຫ້ຈອດກັນທຸກຄັ້ງ. ຈາກນັ້ນເນາະ ຖ້າເຮົາຕ້ອງການລົບກໍເຮັດເຊັ່ນເກົ່າ, ກົດມາທີ່ຄຳສັ່ງລົບ. ແຕ່ກ່ອນຈະລົບໄດ້ ເຮົາຢ່າລືມວ່າຕ້ອງເລືອກຄຳສັ່ງ Select ແລ້ວທາສີກວມເອົາ, ແດຣກເມົາສ໌ຂອບເບິດເນາະ. ຈາກນັ້ນກົດທີ່ຄຳສັ່ງຢາງລົບ, ລົບຮູບເສັ້ນທີ່ຂຶ້ນໂຊ, ມັນກໍຈະລົບຮູບພາບໃຫ້ອັດຕະໂນມັດເນາະ. ຫຼືອີກວິທີໜຶ່ງ ກົດ Select ທາສີຂອບເອົາ ແລ້ວກົດປຸ່ມ Delete ຢູ່ທີ່ແປ້ນພິມ ກໍຈະຖືກລົບເນາະ. ຖືວ່າມານີ້ຮອດນີ້ ການແນະນຳວິດີໂອກ່ຽວກັບການນຳໃຊ້ຄຳສັ່ງແຕ້ມ 2D ສອງຄຳສັ່ງຄືລາຍ ແລະ ຟຣີແຮນ ແລະ ຄຳສັ່ງ Select ແລະ ລົບ ກໍຈະສິ້ນສຸດລົງພຽງເທົ່ານີ້. ໃນວິດີໂອໜ້າ ເຮົາຊິມາແນະນຳກ່ຽວກັບເຣັກແທງເກິນ ແລະ ໂພລີກອນເນາະ. ຂໍຂອບໃຈທີ່ຕິດຕາມຮັບຟັງ. ຫວັງວ່າຄົງຈະເປັນປະໂຫຍດແກ່ທ່ານບໍ່ຫຼາຍກໍໜ້ອຍ.